ພີ່ນ້ອງເອີຍ. ຈັ່ງໃດ ຢູທູບເບີເຂົາ ອ້າຍເຂົາມາຫາຢູ່ບໍ່? ສອງມື້ສາມມື້ ສອງມື້ສາມມື້ແຫຼະ. ໂອ້ ບໍ່ເຫັນໃຜເຂົ້າມາເລີຍຕິ? ແມ່ນ. ໂອ້ຍ ງຽບໆເຫງົາໆແລ້ວເນາະ. ກໍເຫງົາຢູ່ແລ້ວເນາະ ຈາກທີ່ມາຫຼາຍຄົນ ບັດງຽບປຶບສະຫງັດບັດດຽວເນາະ ບໍ່ເຫັນໃຜເຂົ້າມາ ພີ່ນ້ອງ. ໂອ້ ເຂົ້າມາກໍເຫັນທາງອ້າຍເພິ່ນ ພີ່ນ້ອງເອີຍ ຂຸດດິນຢູ່ທາງນີ້ກໍຂຸດດິນ ຝົນຫາກະເຊົາມື້ກີ້ນີ້ ລາວກໍໄດ້ກຳລັງຂຸດ ພີ່ນ້ອງເອີຍ. ຝົນຫາກະເຊົາຕົກ ລາວກໍພໍແຕ່ຝົນເຊົາກໍຫາວຽກໃຫ້ເຈົ້າຂອງໂລດເນາະ. ແມ່ນ. ໂອ້ຍ ກໍເຮັດນັ້ນແຫຼະເນາະ ຄັນບໍ່ເຮັດກໍໃຜຊິເຮັດເຮືອນເຈົ້າຂອງ ພີ່ນ້ອງເອີຍ. ເພາະວ່າດິນນີ້ ທາງຊ່າງເພິ່ນ ຫຼືວ່າທາງທີມງານເພິ່ນບໍ່ໄດ້ຮັບເດ້ເນາະ ວ່າຊິຫາດິນເຂົ້ານຳ ພີ່ນ້ອງເອີຍ. ມີແຕ່ຕັ້ງເສົາເນາະ ຕັ້ງເສົາແລ້ວກໍເທຄານອ້ອມມ້ຽນ ພີ່ນ້ອງ. ອ້າວ ພີ່ນ້ອງ ກາບສະບາຍດີເນາະ ສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງເນາະ ເບິດສູ່ຜູ້ສູ່ຄົນ ພີ່ນ້ອງ. ພົບພໍ້ຕອນນີ້ເນາະ ພົບພໍ້ກັບທາງນ້ອງໄຊຫຼ້າອີກຄືເກົ່າຄືເດີມເດີເນາະ. ເອົາ ຕອນນີ້ກໍຢູ່ທີ່ບ້ານນາແກງຄືເກົ່າ ພີ່ນ້ອງເນາະ. ມາເບິ່ງເນາະ ອັບເດດຢູ່ເຮືອນອ້າຍຄຳຫຼ້າກ່ອນ ພີ່ນ້ອງເອີຍເນາະ. ເບິ່ງບັນຍາກາດງຽບໆເຫງົາໆໄດ໋ ພີ່ນ້ອງເອີຍເນາະ. ທາງພີ້ກໍກຳລັງເຮັດຢູ່ ພີ່ນ້ອງເອີຍ ແຕ່ກໍມີການຢຸດຕິ ພີ່ນ້ອງເນາະ. ທາງນ້ອງຫຼ້າກໍມາແຕ່ຜູ້ດຽວ ພີ່ນ້ອງເອີຍເນາະ ມາຖ່າຍໃຫ້ FC ເບິ່ງເນາະ ມາເບິ່ງນ້ອງໆເພິ່ນກໍ່ຮອດໃສ ແລ້ວກໍມາເບິ່ງອ້າຍຄຳຫຼ້າເລີຍ ພີ່ນ້ອງ ມາທັກທາຍຫຼິ້ນນຳອ້າຍເພິ່ນ. ມີທີມງານຢູທູບເບີອ້າຍໆເພິ່ນເຂົ້າມາຢູ່ບໍ່ມື້ນີ້ເນາະ? ເບິ່ງຊົງຊິງຽບໄດ໋ ພີ່ນ້ອງເອີຍເນາະ. ຄືບໍ່ເຫັນໃຜ ແຕ່ເກົ່າລົດອ້າຍເພິ່ນມານີ້ ຊິຈອດເຕັມຢູ່ ພີ່ນ້ອງ ເຮືອນຫຼັງນັ້ນເນາະ. ຄືວ່າບໍ່ເຫັນໃຜມາເລີຍມື້ນີ້ກໍໄດ້ ເພາະວ່ານ້ອງຫຼ້າກໍຫາກັບມາ ພີ່ນ້ອງເອີຍ ມາລຸຍວຽກເນາະ. ມື້ນີ້ກໍມາເລີ່ມມາເບິ່ງ ພີ່ນ້ອງ ມາເບິ່ງວຽກເບິ່ງງານ ແລ້ວກໍຊິມາເຮັດເຮືອນຕາດອງກ່ອນເນາະ ເພາະວ່າວຽກມັນຍັງຫຍຸ້ງໆຍາກໆຢູ່ ພີ່ນ້ອງເອີຍ. ທາງທີມງານກໍຍັງບໍ່ມີໃຜມາເນາະ ມາມີແຕ່ບ່າວສົງ ພີ່ນ້ອງເອີຍ. ຍັງອາແປະ ນ້ອງຕຸ້ຍທອງ ນ້ອງແມັກກໍຍັງ ພີ່ນ້ອງເອີຍ ເພາະວ່າຊຸມເພິ່ນນີ້ຄາຢູ່ນາເບິ່ງງົວເບິ່ງຄວາຍເນາະ. ທາງນ້ອງແມັກກັບນ້ອງຕຸ້ຍທອງເພິ່ນໄປນາ ພີ່ນ້ອງເອີຍ. ພຸ້ນແຫຼະ ມື້ອື່ນດຽວຈະຊວນກັນຕຽມພ້ອມ ແລ້ວພາກັນມາເຮັດນຳກັນ ພີ່ນ້ອງເອີຍ. ເພາະວ່າຝົນອັນນີ້ກະຝົນຫາກະເຊົາເດ້ ພີ່ນ້ອງ ຝົນຫາກະຊ່ວງກະເຊົາເນາະ ຝົນຫາກະເຊົາຕົກ ພີ່ນ້ອງເອີຍ. ເອົາ ມີແຕ່ວ່າໄດ້ມາເບິ່ງບັນຍາກາດນຳກັນ ພີ່ນ້ອງ. ຈັກວ່າອ້າຍຄຳຫຼ້າເພິ່ນຢູ່ຢູ່ບໍ່ເນາະ ຄືງຽບສະຫງັດຕິ່ງແທ້ ພີ່ນ້ອງເອີຍເນາະ. ຫັ້ນນະ ດຽວມາເບິ່ງເຄື່ອງຂອງບລັອກເນາະ ເບິດແລ້ວບໍ່ ຫຼືວ່າຈັ່ງໃດ ຫຼືວ່າຍັງບໍ່? ຄືແປນເຕີດແທ້ ພີ່ນ້ອງເອີຍ. ຫຼືວ່າພໍບໍ່ ການກໍ່ພໍຫຼືວ່າບໍ່ພໍ ພີ່ນ້ອງ. ດຽວນ້ອງຫຼ້າຊິມາອັບເດດໃຫ້ FC ເບິ່ງນຳກັນເນາະ. ເອົາ ມີແຕ່ວ່າຝາກເປັນກຳລັງໃຈຄືເກົ່າ ພີ່ນ້ອງເອີຍເນາະ ເຂົ້າສູ່ວຽກສູ່ງານມື້ນີ້. ເອົາ ໄປທາງໃດພໍ່? ເມືອເບິ່ງທາງນ້ອງສົງ. ພໍ່ ເພື່ອນກໍຊິເທກັນເປື້ອນເພິ່ນໄວ້ ຊິເທກັນເປື້ອນຫຼັງເຮືອນຫຼັງເພິ່ນບໍ່? ໂດຍ ເຫັນມັນແດດກໍເທກັນເປື້ອນ. ເອົາ ຝົນຕົກແລ້ວຢຸດ. ໂອເຄ ໂອເຄຊະເນາະ. ໄປ ທາງນີ້ກໍຍັງຢຸດກ່ອນເນາະພໍ່. ໂດຍ. ມື້ອື່ນບໍ່ຊິມາເຮັດແນ່ນອນນະ? ໂດຍ ເຫັນມີແສງແດດ ມື້ອື່ນໜ້າຈະມາເທ. ມື້ອື່ນເນາະ. ໂດຍ. ບ່າວຄຳຫຼ້າເພິ່ນຖົມຄານຖ້າ ຂຸດດິນເຂົ້າຖ້າ. ແມ່ນ. ໂອເຄ ໂອເຄຊະ ພີ່ນ້ອງເນາະ. ມາບອກວຽກໃຫ້ອ້າຍຄຳຫຼ້າເພິ່ນ ທາງພໍ່ກໍໄດ້ເນາະ. ເມືອກ່ອນໂລດ ດຽວມື້ນັ້ນເຮົາເມືອນຳຫຼັງ. ນັ້ນເລີຍເນາະ. ປາໂຕ ນີ້ແຫຼະເນາະ ຄືວ່າມື້ນັ້ນເຫັນເພິ່ນສັ່ງເສົາບໍ່? ສັ່ງເສົາເຮືອນໃຜນະ? ເຫັນເອື້ອຍບ່າວຄຳຫຼ້າ. ຫຶ? ເອື້ອຍບ່າວຄຳຫຼ້າເອງ. ແມ່ນບໍ່? ຈັກ ຍັງບໍ່ໄດ້ຖາມອ້າຍຄຳຫຼ້າເພິ່ນເບິ່ງ ພີ່ນ້ອງເອີຍເນາະ. ເຮືອນ ເພິ່ນວ່າເຮືອນເອື້ອຍຄຳຫຼ້າແມ່ນບໍ່ເນາະ? ນີ້ແຫຼະພີ່ນ້ອງ ເຂົາເຈົ້າກໍຊິເຮັດເຮືອນຄືກັນເນາະ. ອັນນີ້ປະ ດຽວມາເບິ່ງບັນຍາກາດນຳກັນກ່ອນ ພີ່ນ້ອງເອີຍ. ອັນນີ້ກໍເປັນກອກນ້ຳເພິ່ນເນາະ. ໂອ້ໂຫ ບ່ອນຢູ່ບ່ອນນອນ ພີ່ນ້ອງເອີຍ. ນີ້ແຫຼະເນາະ ຝົນຫາກະເຊົາໄດ໋ ພີ່ນ້ອງເອີຍ. ອັນນີ້ກໍເປັນເວລາເນາະ 12 ໂມງແລ້ວພີ່ນ້ອງເອີຍ. ໂອ້ ແຮ່ຊາຍຍັງຢູ່ເນາະ ແຮ່ຊາຍຍັງຢູ່ພີ່ນ້ອງເອີຍ ຍັງຫຼາຍຢູ່ ໜ້າຈະພໍຢູ່ດອກເທຄານເນາະ. ຜູ້ ອ້າຍຄຳຫຼ້າເພິ່ນພີ່ນ້ອງເອີຍ ໂອ້ໂຫ ໂຕເນາະ ກຳລັງອັນຂຸດດິນເຂົ້າພີ່ນ້ອງເອີຍ ເພາະວ່າຕອນກໍ່ແລ້ວກໍຄານນີ້ ກໍ່ມັນດິນແຂງແລ້ວເນາະ ຂຸດເຂົ້າ ຂຸດເຂົ້າ ເວລາເຮົາເທຄານກໍຊິງ່າຍຂຶ້ນຫັ້ນນະພີ່ນ້ອງ ເຮົາຈັ່ງຊິໄດ້ວາງແປ້ນເທື່ອເລີຍແຮງຄັກເນາະ. ຖ້າວ່າເຂົ້າເບິດນີ້ກະສະບາຍດີ ອ້າຍຄຳຫຼ້າ. ໂອ້ ພີ່ນ້ອງເອີຍເນາະ ກຳລັງອັນຂຸດດິນເຂົ້າຢູ່ທາງນີ້. ເປັນຈັ່ງໃດ ບລັອກເບິດບໍ່ອ້າຍ? ຍັງຢູ່. ຮະ? ຍັງຢູ່ຫຼາຍ. ໃສ? ຢູ່ ຂ້າງຫ້ອງນ້ຳ. ຂ້າງຫ້ອງນ້ຳບໍ່? ແມ່ນ. ເອີ ບລັອກໂຕເກົ່າບໍ່? ໂຕເກົ່າ. ບລັອກໂຕອັນເຫຼືອຈາກຫ້ອງນ້ຳ. ແມ່ນ. ໂຕໃໝ່ນີ້ເພິ່ນເອົາມານີ້ເບິດເລີຍ? ເບິດເລີຍ. ພໍດີເບິດເລີຍເນາະ. ອໍ ພີ່ນ້ອງ ອ້າຍຄຳຫຼ້າເພິ່ນ ພີ່ນ້ອງເອີຍ ເອີ ຂຸດເຂົ້າ ຂຸດເຂົ້າ ຂຸດເຂົ້າກໍດີຄືກັນ. ມາແລ້ວບັດທີມງານເຂົາເຈົ້າ ບັດເຂົາມາເຮັດແລ້ວ ຖ້າດິນມັນຫຼາຍກະຊິສະບາຍຫັ້ນນະ ເຮົາປະກອບແບບກະຊິງ່າຍຂຶ້ນ ຕັ້ງແປ້ນໃສ່ເລີຍຫັ້ນນະ ແຮງຄັກແຫຼະພີ່ນ້ອງເອີຍ. ຈັ່ງໃດ ຢູທູບເບີເຂົາ ອ້າຍເຂົາມາຫາຢູ່ບໍ່? ສອງມື້ສາມມື້. ສອງມື້ສາມມື້ແຫຼະ. ໂອ້ ບໍ່ເຫັນໃຜເຂົ້າມາເລີຍຕິ? ແມ່ນ. ໂອ້ຍ ງຽບໆເຫງົາໆແລ້ວເນາະ. ກໍເຫງົາຢູ່ແລ້ວເນາະ ຈາກທີ່ມາຫຼາຍຄົນ ບັດງຽບປຶບສະຫງັດບັດດຽວເນາະ ບໍ່ເຫັນໃຜເຂົ້າມາພີ່ນ້ອງ. ໂອ້ ເຂົ້າມາກໍເຫັນທາງອ້າຍເພິ່ນພີ່ນ້ອງເອີຍ ຂຸດດິນຢູ່ທາງນີ້ກະຂຸດດິນ. ເອີ ຝົນຫາກະເຊົາມື້ກີ້ນີ້ ລາວກໍໄດ້ກຳລັງຂຸດພີ່ນ້ອງເອີຍ. ຝົນຫາກະເຊົາຕົກ ລາວກໍພໍແຕ່ຝົນເຊົາກໍຫາວຽກໃຫ້ເຈົ້າຂອງໂລດເນາະ. ແມ່ນ. ໂອ້ຍ ກໍເຮັດນັ້ນແຫຼະເນາະ ຄັນບໍ່ເຮັດກໍໃຜຊິເຮັດເຮືອນເຈົ້າຂອງພີ່ນ້ອງເອີຍ. ເພາະວ່າດິນນີ້ ທາງຊ່າງເພິ່ນ ຫຼືວ່າທາງທີມງານເພິ່ນບໍ່ໄດ້ຮັບເດ້ເນາະ ວ່າຊິຫາດິນເຂົ້ານຳພີ່ນ້ອງເອີຍ. ມີແຕ່ຕັ້ງເສົາເນາະ ຕັ້ງເສົາແລ້ວກໍເທຄານອ້ອມມ້ຽນພີ່ນ້ອງ. ເອີ ແລ້ວກໍເລື່ອງດິນເລື່ອງຫຍັງນີ້ ທາງຊ່າງເພິ່ນນີ້ບໍ່ແມ່ນໜ້າທີ່ຊ່າງເນາະ. ຖ້າວ່າທີມງານເພິ່ນຈ້າງ ຫຼືວ່າຢູທູບເບີເພິ່ນຈ້າງໃຫ້ເອົາເຂົ້າກະ ເພິ່ນກໍຊິເອົາເຂົ້າໃຫ້ຢູ່ດອກເນາະ. ຖ້າວ່າເພິ່ນວ່າໃຫ້ອ້າຍຄຳຫຼ້າເອົາເຂົ້າເອງກະຂຸດແຖວນີ້ແຫຼະເອົາເຂົ້າເນາະ ອ້າຍຄຳຫຼ້າ. ແມ່ນ. ແຕ່ວ່າດິນໂພນນີ້ກໍຊິພໍໄປຈັກເນາະ ຂຸດແຖວນີ້ແຫຼະ. ເອີ ກຳລັງຂຸດໃສ່ພີ່ນ້ອງເອີຍ ຂຸດຕີນໂພນແຖວນີ້ແຫຼະເນາະ ຈຶບໆໃສ່ຢູ່. ນີ້ແຫຼະພີ່ນ້ອງເອີຍ ຂຸດຊິດໃສ່ ຊິດໃສ່ເລີຍ. ໄດ້ຫຍັງກິນມື້ນີ້? ປີ້ງປາ. ປີ້ງປາ. ແມ່ນ. ປາຫຍັງ? ປາດຸກ. ປາດຸກ. ເອົາປາດຸກມາແຕ່ໃສ? ໃສ່ເບັດ. ໃສ່ເບັດ. ໂອ້ ໃສ່ເບັດ. ໃສ່ເບັດຢູ່ໃສ? ຫ້ວຍບໍ່? ນີ້ຢູ່ກຸດນີ້. ກຸດແຖວບ້ານນີ້ ກຸດພຸ້ນ ທົ່ງນານີ້. ແມ່ນ. ເອີ ໄຄຢູ່ດອກເນາະ ໝັ່ນຫາຢູ່ຫາກິນຢູ່ພີ່ນ້ອງເອີຍ. ຄຳໝັ່ນຫາຢູ່ຫາກິນກໍບໍ່ອົດຕາຍເພິ່ນວ່າເນາະ ຫາຢູ່ໄດ້ ຫາກິນໄດ້ພີ່ນ້ອງເອີຍ. ລ້ຽງລູກນີ້ແຫຼະເນາະ ລ້ຽງອັນລູກຊາຍ ລູກເພິ່ນນັ້ນແຫຼະພີ່ນ້ອງເອີຍ. ລາວກໍໄດ້ທັງລ້ຽງລູກທັງລ້ຽງເຈົ້າຂອງແຫຼະ ຄັນບໍ່ຫາກໍແຮງບໍ່ມີແນວກິນແຫຼະເນາະ. ແມ່ນ. ເຂົາວ່າທີມງານອ້າຍເພິ່ນກໍບໍ່ໄດ້ເຂົ້າມາຫັ້ນນະ ລາວກໍຫາເບິ່ງລ້ຽງຕົວເອງນີ້ແຫຼະພີ່ນ້ອງເອີຍ. ເອົາເຂົ້າ ເອົາເຂົ້າເນາະ ເອີ. ມີແຕ່ວ່າຢ່າຂຸດເລິກຫຼາຍເນາະ ຂຸດອັນຈອກໆໆໄປຊື່ໆ ຢ້ານເລິກ ຢ້ານມັນເປັນຂຸມ ຂຸມແຮງບໍ່ງາມເດ້. ຂຸດຕາມຕີນໂພນນີ້ແຫຼະ ເຮົາພໍດີພຽງແລ້ວກະໂອເຄ. ຄັນວ່າຍາມແລ້ງຍາມຫຍັງ ຍັງວ່າເຮົາເນາະ ເອົາດິນມາຖອກເນາະ ລົດຈົກເຂົາກໍບໍ່ໄດ້ຈົກໃນຍາມນີ້ພີ່ນ້ອງເອີຍ. ຍາມຝົນເດ້ ມີແຕ່ວ່າທາງອ້າຍເພິ່ນຈັດການເອງເລີຍ ຫາດິນຫາຫຍັງຂົນເຂົ້າ ຂຸດຕາມນີ້ແຫຼະ ໃສ່ຂຸດໂພນຂຸດຫຍັງແຖວນີ້ນີ້ ໂພນທາງພຸ້ນກໍຄືວ່າມີຢູ່ພຸ້ນເນາະ ຂຸດແຖວນີ້ແຫຼະໃສ່ພີ່ນ້ອງເອີຍ. ຈັບໃສ່ລໍ້ສຸກມາໃສ່ເທື່ອເລັກເທື່ອນ້ອຍນະ. ອັນນີ້ກໍຂຸດແປັບດຽວນະ ໄດ້ບັກຫຼາຍນະ ນະ. ອໍ ອົາ ພີ່ນ້ອງເອີຍເນາະ ມາເບິ່ງນຳກັນ ເບິ່ງນຳກັນນີ້ແຫຼະເນາະ. ແລ້ວຕອນທ່ຽງແລ້ວບັດນີ້ ໄດ້ຫຍັງກິນບັດຕອນທ່ຽງນີ້? ຍັງ ທ່ຽງຍັງ ຍັງເນາະ. ຄືວ່າເຂົາເວົ້າວ່າຫາແລ້ວກິນເລີຍເນາະ ຄືເຮົານີ້ ຫາແລ້ວກິນເລີຍ. ເອີ ບໍ່ແມ່ນເນາະວ່າຫາເຊົ້າກິນຄ່ຳຄືເຂົາເນາະ. ຄືເຂົານີ້ຫາເຊົ້າກິນຄ່ຳ ຄືເຮົານີ້ຫາແລ້ວກິນເລີຍ ພີ່ນ້ອງເອີຍ. ເອີ ໄດ້ແລ້ວກໍແມ່ນກິນໂລດນະເນາະ ມາປີ້ງໂລດ. ເອີ ຄືເຂົາເຈົ້າຍັງວ່າຫາເຊົ້ານີ້ກຸ້ມຮອດຄ່ຳ ເຮົານະບໍ່ກຸ້ມແລ້ວເຮົາເນາະ. ຫາແລ້ວລະກິນເລີຍພີ່ນ້ອງ. ເອົາ ພີ່ນ້ອງເອີຍ ດຽວເລາະເບິ່ງກ່ອນເນາະ ເບິ່ງນີ້ແຫຼະ ທາງນ້ອງໆເພິ່ນກໍ່ ພີ່ນ້ອງ. ໂອ້ໂຕ ທີມງານເຮົາຄັກອີ່ຫຼີເນາະ ລືມເອົາຄ້ອນຕີນີ້ ພີ່ນ້ອງເອີຍ. ຮະ ເອີ ເຂົາເຈົ້າລືມ ແຕ່ເບິ່ງນ້ອງແມັກກັບນ້ອງຕຸຍທອງ ພີ່ນ້ອງເອີຍ ມາກໍ່ເຮືອນນີ້ນະ. ພໍຕັ້ງເສົາຫຍັງແລ້ວກໍໃຫຍ່ຢູ່ໄດ໋ພີ່ນ້ອງເນາະ ຄືນາຍຄຳຫຼ້າເພິ່ນກໍໄດ້ ບໍ່ໄດ້ນ້ອຍໄດ໋ເນາະ. ພໍດີພໍງາມພີ່ນ້ອງເອີຍ ຢູ່ກັນສອງພໍ່ລູກເນາະ. ຖ້າວ່າເຮົາຊິເຮັດໃຫຍ່ກວ່ານີ້ກໍມັນຢ້ານງົບປະມານເຮົານີ້ແຫຼະພີ່ນ້ອງເອີຍເນາະ. ເຮັດເຮືອນກະເຮັດໃຫຍ່ຫຼາຍແຮງເປືອງຫຼາຍຫັ້ນນະ ຈັກອັນໃດຄວາມຢູ່ຄວາມກິນຫັ້ນນະພີ່ນ້ອງເອີຍ ມັນໄດ້ໃຊ້ງົບປະມານຫຼາຍ. ເຮົາເຮັດພໍຢູ່ພໍງາມກະຄືວ່າເຮັດເຮືອນພີ່ນ້ອງ ມັນຢູ່ກັບການຕົບແຕ່ງເນາະພີ່ນ້ອງ. ຖ້າເຮົາແຕ່ງງາມປານໃດແຮງງາມເຮືອນຫັ້ນນະ ຖ້າເຮົາເຮັດເຕັມລະບົບນີ້ແຮງຄັກເນາະ. ໃສ່ໂຄງຫຼອກໂຄງເຫຼັກ ປາດໂທ້ ແຮງຄັກເລີຍເຮືອນ. ໂຄງໄມ້ກໍງາມຄືກັນພີ່ນ້ອງເນາະ. ຖ້າວ່າເຮົາໄມ້ເຮົາຢູ່ກັບໄມ້ຕອກເຮົາເນາະ ຖ້າໄມ້ເຮົາລ້ອຍເຮົາໄມ້ເຊິ່ງໄມ້ງາມພີ່ນ້ອງເອີຍເນາະ ແບບດຽວກັບເຮືອນອັນບ່າວໂອເພິ່ນພີ່ນ້ອງເອີຍ ບ່າວໂອເນາະ ຢູ່ບ້ານທາງບ້ານດົງມະແງວຫັ້ນນະ. ເຮືອນຫຼັງນັ້ນຊິງາມເດ້ພີ່ນ້ອງ ງາມໄມ້ເນາະ ໄມ້ກໍງາມ ເຮືອນກໍງາມຄືກັນ. ໄມ້ນະຊື່ຄັກເດ້ ໄມ້ເນາະ ໄມ້ຕອກ. ເອົາເນາະ ມີແຕ່ວ່າເບິ່ງໄປນຳກັນເນາະ. ໂອ້ໂຫ ອ້າຍຄຳຫຼ້າເພິ່ນກໍໄດ້ພີ່ນ້ອງເອີຍ ຂະຫຍັນອີ່ຫຼີເນາະລາວ ພີ່ນ້ອງເອີຍ. ໂອ້ ຂຸດຈຸບຈຸບຈຸບຢູ່. ຊົງງຽບໆເຫງົາໆໄດ໋ມື້ນີ້ເນາະ ອ້າຍຄຳຫຼ້າ. ແມ່ນ ງຽບເຫງົາມາສອງສາມມື້ແລ້ວລາວວ່າ. ໂອ້ຍ ໃຜເຂົ້າມາເລີຍ ທີມງານບ່າວແສນຫຍັງກະມິດ. ອ້າຍຄຳ ທັງງຽບທັງມິດ ແຕ່ວ່າໃສ່ໝ້ອຍຊະມີ ແຕ່ເກົ່າລະວ່າແຊວໆເນາະ. ຄືຊິໄດ້ເລີ່ມບັດນີ້ແຫຼະ ດຽວກະສ້າງມາ ເພິ່ນກະໃສ່ຫຸ້ມມາຄືເກົ່າແຫຼະພີ່ນ້ອງເອີຍ. ກໍຄືເຮືອນອ້າຍຄຳຫຼ້າໃນຕອນນີ້ນີ້ ທາງອ້າຍໆເພິ່ນມີງົບແຈ້ງຕົວໃດແດ່ບໍ່ອ້າຍ ເຂົ້າມາເພີ່ມເຕີມ? ຍັງບໍ່ມີ ເຂົາເພິ່ນປະອັນນີ້ແຫຼະ. ໂອ້ ມີແຕ່ຕັ້ງເສົານີ້ບໍ່? ແມ່ນ ຕັ້ງເສົາເທຄານເນາະ. ແມ່ນ ແລ້ວກະຄ່າຊ່າງພີ່ນ້ອງເອີຍ. ທາງຄ່າຊ່າງກະທາງພໍ່ພີ່ນ້ອງ ຢາກຊ່ອຍອ້າຍເພິ່ນເຕັມທີ່ເນາະ ຊ່ອຍພີ່ນ້ອງເອີຍ. ຄຳວ່າຕັ້ງເສົາເທຄານພີ່ນ້ອງ ເພິ່ນວ່າເອົາແຕ່ຕົ້ນລະພັນເນາະ ຕັ້ງເສົາ ແລ້ວກະເຮົາກະເທຄານອີກ ອັນນີ້ກະຖືວ່າຊ່ອຍອ້າຍເພິ່ນແຫຼະພີ່ນ້ອງເອີຍ. ຕັ້ງເສົາເທຄານມີແຕ່ 9,000 ເນາະ. ເຫັນແບບແຕ່ລະງານແຕ່ລະບ່ອນພີ່ນ້ອງເຮັດແບບຮັບງານສ່ວນໂຕນີ້ ໂອ້ ເນາະ ຫຼັກໝື່ນສອງໝື່ນພຸ້ນໃດ໋ພີ່ນ້ອງເອີຍ. ເພາະວ່າມັນເປັນງານແບບອັນນີ້ພີ່ນ້ອງ ງານເຮັດເຮືອນເຮັດຊານ ງານໜັກເນາະ ງານໜັກ ແລ້ວກະແບບວ່າເຮົາກະ ອັນນີ້ກະຕ່າງຢາກຊ່ອຍອ້າຍເພິ່ນນະພີ່ນ້ອງ ຄືວ່າແຫຼະ ເຮົາກະໄດ້ ທາງຜູ້ຫຼັກຜູ້ໃຫຍ່ເພິ່ນກະຍັງອັນນີ້ນະ ທາງຜູ້ຫຼັກຜູ້ໃຫຍ່ເພິ່ນກະຍັງມີຄົນບໍ່ເຄີຍເຫັນໜ້າເຫັນຕາກັນກະຍັງຊ່ອຍເຖິງປານນີ້ຫັ້ນນະເນາະ ອ້າຍຄຳຫຼ້າ. ແມ່ນ ເນາະ ເຮົາຜູ້ຢູ່ໃກ້ກັນນີ້ ສ່ຳເຫື່ອແຮງເຮົາກະບໍ່ມີເງິນບໍ່ມີຄຳດອກພີ່ນ້ອງ ເຮົາກະຊ່ອຍໂດຍເຫື່ອແຮງຂອງເຮົາ ກະຊ່ອຍກັນໄປພີ່ນ້ອງເອີຍເນາະ. ບໍ່ແມ່ນດອກວ່າຊ່ອຍກະຊິບໍ່ເອົາເງິນຈັກກີບ ມັນກະບໍ່ເອົາ ເຮົາກະມັນບໍ່ມີຢູ່ມີກິນ ຄືວ່າໄດ້ພີ່ນ້ອງເອີຍ. ເຮົາກະເຮັດວຽກເຮັດງານກະຫາເຊົ້າກິນຄ່ຳຄືກັນເນາະ. ເຮົາກະໄປດ້ວຍ ນຳເງິນ ແລ່ນນຳເງິນ ພີ່ນ້ອງເອີຍ. ເລັກນ້ອຍເຮົາກໍເຮັດກັນໄປ ຊ່ອຍກັນໄປເນາະ. ນີ້ແຫຼະ ຄັນເມື່ອຍກໍເຊົາກ່ອນໄດ໋ເນາະ ຫອບກໍໄດ້. ເຫັນຂຸດແຕ່ດົນແລ້ວບໍ່ເຫັນຊຶງເລີຍນີ້ ຈົບ ຈົບ ຈົບຢູ່ຫັ້ນຢູ່ ພີ່ນ້ອງເອີຍເນາະ. ຂ້ອຍລະຍອມຈະໄດ້ຂຸດແບບນີ້ນະ. ກໍຄືນ້ອງຫຼ້າກໍບໍ່ມີຂາກ້ອງ ພີ່ນ້ອງເອີຍເນາະ. ຄັນມີຂາຕັ້ງກ້ອງກໍເອົາຊ່ອຍເພິ່ນຢູ່ດອກ ອັນນີ້ກໍໄດ້. ພີ້ ຂຸດເຂົ້າ ຂຸດເຂົ້າແລ້ວກະເນາະ ເວລາທີມງານເພິ່ນມາເຮັດກະຊິສະບາຍຂຶ້ນຫັ້ນນະ. ຖ້າວ່າດິນພຽງພ້ອມ ພີ່ນ້ອງ ເຮົາກະຊິວາງແປ້ນໃສ່ເລີຍ ແລ້ວກະເທແຮ່ງສະບາຍ. ມາແລ້ວນະ ອ້າຍເອົາໄວ້ແດ່ເດີ ອ້າຍຄົນຕີເດີ. ໄວ້ຢ້ານມັນເສຍເດີ ເອົາໄວ້ໃຫ້ນ້ອງແດ່. ເອົ້າ ຄັກຫຼາຍ ຄັກຫຼາຍ. ຈະເປັນບໍ່ຈັບກ້ອງ ມາຈັບດູ ມາລອງດູຈັກບາດໜຶ່ງ. ປ່ຽນ ປ່ຽນ ມາ ຊິຂຸດປ່ຽນມາ ໃຫ້ຄຳຫຼ້າມາຈັບກ້ອງໃຫ້ກ່ອນ ພີ່ນ້ອງເອີຍ. ວ່າຂາຕັ້ງກ້ອງອັນນີ້ແດ່ເນາະ ບໍ່ມີຂາຕັ້ງກ້ອງ ຂາຕັ້ງກ້ອງຕົກລົດຫັກຫັ້ນນະ ແລະຍັງບໍ່ໄດ້ຊື້ເລີຍ ພີ່ນ້ອງ. ເຂົ້າໄປຊື້ຕາມເຊໂນກໍບໍ່ມີມື້ນະ ໄປສອງລົບ ສອງເທື່ອໄປ ພີ່ນ້ອງ ບໍ່ມີ ເພິ່ນວ່າ ເລາະຮ້ານໃດກໍບໍ່ມີ. ເອີຍ ວ່າຊິໃຫ້ນ້ອງຖ້ວຍທອງເພິ່ນສັ່ງທາງອັນອອນລາຍຢູ່ ແຊັດສັ່ງ ສັ່ງ ຝາກມາຕາມອະນຸສິດວິໄຊນີ້ແຫຼະເນາະ. ຄັນເມື່ອຍແລ້ວຂ້ອຍຊິປ່ຽນ ຈັບກ້ອງໃຫ້ ດຽວຊິສັບປ່ຽນ. ໂອ້ ນະ ໂຕ ພີ່ນ້ອງເອີຍ ສົມກັບກ້ຳເປັນມັດເປັນມັດອີ່ຫຼີເນາະ ອ້າຍຄຳຫຼ້າ ພີ່ນ້ອງເອີຍເນາະ. ແມ່ນເຮົາຂຸດແປັບດຽວໜຶ່ງເດ້ເນາະ ພີ່ນ້ອງເອີຍ. ພຸ້ນ ໝົດເລີຍເດີນີ້ ພຸ້ນ ເຕັມໝົດເລີຍ. ເຮັດ ເອົ້າ ຫຼາຍຄັກຫຼາຍ ພີ່ນ້ອງເອີຍເນາະ. ອ້າຍຄຳຫຼ້າເຮັດແລ້ວ ພີ່ນ້ອງເອີຍ ເພິ່ນສູດຍັງມານີ້ ດຶກເອົາ ດຶກເອົາແທ້ນີ້. ໂອ້ໂຕ ວ່າຈະປ່ຽນ ເພິ່ນບໍ່ຍອມໃຫ້ປ່ຽນອີກນະ ເພິ່ນຈະເອົາຜູ້ດຽວເລີຍນະ ຂອງເຮົານີ້ເນາະ. ເອົາ ຈັດໄປຊະ ຈັດໄປ. ເຮີ້ຍ ໂອ້ ພີ່ນ້ອງເອີຍ ເຮັດສົມເພິ່ນຢາກໄດ້ອີ່ຫຼີລະເນາະ ຢາກໄດ້ຢາກມີນະ ພີ່ນ້ອງເອີຍ. ເບິ່ງອ້າຍເພິ່ນກໍໄດ້ເນາະ ເຮັດສົມເພິ່ນຢາກໄດ້ຢາກມີ ຄືໄທບ້ານໄທເມືອງເພິ່ນອີ່ຫຼີໄດ໋ເນາະ. ເອົາ ເຮັດຄັກໆໃນເຮືອນເຈົ້າຂອງເນາະ. ຕ້ອງຂີ້ຄ້ານບໍ່ໄດ້ເດ້ ພີ່ນ້ອງເອີຍເນາະ ຕ້ອງເຮັດຊ່ອຍກັນ ພີ່ນ້ອງເອີຍ ໃຫ້ມັນແລ້ວຫັ້ນນະ. ຄິດແຕ່ວ່າ ຄິດຊິວ່າອ້າຍເນາະ ເຂົາມາຊ່ອຍເຮົາ ເຮົາບໍ່ໄດ້ເຫັນໜ້າເຫັນຕາເພິ່ນຫັ້ນນະ. ແມ່ນ. ເພິ່ນຍັງຊ່ອຍເຮົາເຖິງຂັ້ນນີ້ຫັ້ນນະ ພີ່ນ້ອງ. ໃຫ້ອ້າຍຄິດເອົາສ່ຳນີ້ ພີ່ນ້ອງເອີຍເນາະ. ບັດອັນຜູ້ເວົ້າອັນນີ້ ພີ່ນ້ອງ ເວົ້າຂໍອະນຸຍາດນີ້ ສະເພາະຍາດພີ່ນ້ອງນ້ອງຫຼ້າເອງເນາະ ຫຼືວ່າທາງອ້າຍຄຳຫຼ້າກໍຊິເປັນຄືດຽວບໍ່ ແບບວ່າອັນນີ້ນະ ພີ່ນ້ອງເອີຍ ເວລາອັນຍາດເຮົາ ພີ່ນ້ອງເຮົາ ພີ່ນ້ອງເອີຍເນາະ ຄັນໄດ້ກະ ໄດ້ມີກະອິດສາຈັ່ງຊີ້ນະ ພີ່ນ້ອງເອີຍເນາະ. ຈັກນ້ອງຫຼ້າຊິວ່າແບບໃດເນາະ ຄັນເວົ້າອອກໄປກະຢ້ານຜິດໃຈ ພີ່ນ້ອງເອີຍ. ຄັນໄດ້ຄັນມີກະອິດສາ ຄືເພິ່ນວ່າເດ້ ພີ່ນ້ອງເອີຍເນາະ. ຄັນບໍ່ມີກະ ຂ ຄັນເຮົາໄດ້ກໍມີແຕ່ຢາກກິນນຳຫັ້ນນະ ຄັນມີກໍ ລົງນະແມ່. ອຸ້ຍ ຊິວ່າຈັ່ງໃດເນາະ. ເອົາ ຂໍໂທດຫຼາຍໆ ພີ່ນ້ອງ ເວົ້າຜິດເວົ້າຖືກໄປບາດນີ້ ຢ່າເວົ້າກໍເວົ້າເປັນວ່າ. ເອົາ ຕົກເດ້ເຮີ້ຍ ລະວັງເດ້ ຂຶ້ນຕົ້ນໄມ້ນະ. ພໍມີກິນສາເພິ່ນວ່າເນາະ ຄຳວ່າບໍ່ມີຈະກິນກະຢຽບຢ່ຳພີ່ນ້ອງເນາະ ປະມານນີ້ແຫຼະ. ໄປ ໂອເຄຊະພີ່ນ້ອງ ສຳລັບຄລິບນີ້ດຽວນ້ອງຫຼ້າຂໍຕົວໄປກ່ອນເດີເນາະ. ຈັ່ງໃດກະຝາກເປັນກຳລັງໃຈຄືເກົ່າພີ່ນ້ອງ ຝາກກົດໄລກົດແຊກົດຕິດຕາມເນາະ ເປັນກຳລັງໃຈທາງນ້ອງຫຼ້າ ແລ້ວກະອ້າຍຄຳຫຼ້າເດີພີ່ນ້ອງເດີເນາະ. ພີ່ ອ້າຍຄຳຫຼ້າລາວກໍໄດ້ກຳລັງຂົນດິນເຂົ້າເຮືອນເຈົ້າຂອງຢູ່ເນາະ. ໂຕ ນີ້ແຫຼະ ນີ້ແຫຼະ ຄັກຫຼາຍ ຄັກຫຼາຍເນາະ. ເອົາ ຝາກເປັນກຳລັງໃຈຄືເກົ່າພີ່ນ້ອງ ກົດໄລກົດແຊກົດຕິດຕາມ. ສະບາຍດີອ້າຍຄຳຫຼ້າ. ສະບາຍດີ ພີ່ນ້ອງເນາະ. ເອົາ ພີ່ນ້ອງເນາະ ເອົາ ມີແຕ່ວ່າດຽວມາເລາະເບິ່ງນຳກັນພີ່ນ້ອງ ບັນຍາກາດເນາະ. ເນາະ ເອົ້າ ລືມຖາມອ້າຍຄຳຫຼ້າ ເສົາອັນໃຜນະ? ເສົາເຈົ້າຂອງຂາຍດິນໃຫ້ເດ້. ໂອ້ ເປັນຍາດທາງເຈົ້າບໍ່ ຫຼືວ່າແບບໃດ? ຄົນໃກ້ກັນນີ້ແຫຼະ. ຄົນໃກ້ເຮືອນຄຽງ. ລືມຖາມອ້າຍເພິ່ນພີ່ນ້ອງເອີຍເນາະ. ເອົາ ມີແຕ່ວ່າເບິ່ງໄປນຳກັນ. ຖ້າຊິປູກຫຍັງໂຕນີ້ນະ ເຫັນຂຸດຄັນຄູນີ້ ມັນບໍ່? ປູກມັນແກ້ວ. ໂອ້ ປູກໄດ້ນະ ປູກຫຼາຍໆເດີ ພໍຊິໄດ້ໝົກນຳ ພີ່ນ້ອງ. ປູກມັນແກ້ວນີ້ ໂຕ ເອົາ ໂອເຄ ໂອເຄ ສຳລັບຄລິບນີ້ພີ່ນ້ອງ ຂໍໂຕໄປກ່ອນເນາະ. ຈັ່ງໃດກໍຢູ່ດີມີແຮງເບິດສູ່ຜູ້ສູ່ຄົນພີ່ນ້ອງ. ສຳລັບຄລິບນີ້ຂໍກ່າວຄຳວ່າເນາະ ໂດຍພີ່ນ້ອງ ໂດຍ ສະບາຍດີເນາະ.